ທາງດຽວ ໃນທິດທາງດຽວເນາະ. ສຳລັບໂດຍປົກກະຕິເນາະ ການຕໍ່ຜ່ານເຊີກິດເບຣກເກີສາມເຟສນີ້ຈະບໍ່ເໝາະສົມເນາະ ສຳລັບການຕໍ່ໄຟໜຶ່ງເຟສເນາະ ເພາະມີລາຍ ແລະ ເນີດເຂົ້າຜ່ານເນາະ. ໂດຍປົກກະຕິຈະຕໍ່ແຕ່ລາຍເຂົ້າຜ່ານ ເນີດຈະບໍ່ຜ່ານເຊີກິດເບຣກເກີເນາະ ໂດຍປົກກະຕິເນາະ. ຖ້າເປັນເຊີກິດເບຣກເກີສາມເຟສຈະບໍ່ເໝາະສົມເນາະ. ຕົວນີ້ເຊີກິດເບຣກເກີຕົວນີ້ເພິ່ນເອີ້ນວ່າເຊີກິດເບຣກເກີກຳລັງເນາະ ບໍ່ແມ່ນເຊີກິດເບຣກເກີຄວບຄຸມນີ້ເນາະ. ຄືຕົວນີ້ນີ້ເພິ່ນເອົາມາຈຳລອງ ຄືເພິ່ນໃສ່ຕົວນີ້ແທນຊື່ໆເນາະ. ເຊິ່ງເພິ່ນຈະຕໍ່ໄຟຜ່ານເຊີກິດເບຣກເກີເນາະ ອອກຈາກເຊີກິດເບຣກເກີເນາະ ຈຶ່ງມາເຂົ້າຂາຂອງ ພໍແລ້ວບໍ່? ເຂົ້າຂາຂອງ ບໍ່ທັນດອກ ມາເຂົ້າຄອຍຂອງ ຈັບຢ່າງຢູ່ ມາເຂົ້າຄອຍຂອງ PLC ເຮົາເນາະ. ສຳລັບເຂົ້າຄອຍຂອງ PLC ຄືເຂົ້າລາຍ ແລະ ເນີດເນາະ. ການເຂົ້າລາຍ ແລະ ເນີດເນາະ ເຮົາຈະເຂົ້າສ່ວນໃດກໍໄດ້ເນາະ ເພາະວ່າມັນເປັນໄຟຟ້າກະແສສະຫຼັບເນາະ ບໍ່ຈຳເປັນວ່າເຮົາຈຳເປັນຕ້ອງ ລາຍຄືລາຍ ເນີດຄືເນີດ ເພາະວ່າເຮົາບໍ່ຮູ້ທີ່ມາຂອງໄຟວ່າເສັ້ນໃດມັນເປັນລາຍ ເສັ້ນໃດມັນເປັນເນີດ ມາແຕ່ພຸ້ນ ເຮົາເຂົ້າຕົວໃດກໍໄດ້ເນາະ. ຈາກນັ້ນເນາະ ເຮົາກໍຕໍ່ສາຍລາຍນີ້ເນາະ ມາເຂົ້າຂາຄອມເນາະ ເຂົ້າຂາຄອມເພື່ອຫຍັງເນາະ? ເພື່ອແປງເນາະ ແປງໄຟດັ່ງກ່າວນີ້ໃຫ້ອອກມາເປັນ 220 ໂວນຄືເກົ່າເນາະ. ກໍຄືເຂົ້າຄອມ 1 ເນາະ ມັນຈະອອກ Y1 ເນາະ ຄອມ 2 ຈະອອກ Y2 ເນາະ ແລະ ຄອມ 3 ຈະອອກ Y3. ມັນມີສີ່ຄອມ ມັນຈະຕໍ່ແຕ່ສາມຄອມ ເພາະວ່າເຮົາໃສ່ແຕ່ສາມເອົາພຸດເນາະ ສາມເອົາພຸດເນາະ ໃສ່ແຕ່ສາມເອົາພຸດ ຄື K1 ເນາະ ແລ້ວກໍດອກໄຟດອກທີໜຶ່ງ ດອກໄຟດອກທີສອງເນາະ. ສຳລັບເບື້ອງເອົາພຸດເນາະ ສຳລັບເບື້ອງອິນພຸດເນາະ ອິນພຸດເນາະ ອຸປະກອນອິນພຸດ ອຸປະກອນອິນພຸດຈະປະກອບມີ ໜຶ່ງ ຄື ໜ້ອຍໜຶ່ງ ລາວຈະແນະນຳກ່ອນ ພວກສະວິດເນາະ ພວກສະວິດເນາະ ເປັນອຸປະກອນອິນພຸດເນາະ ໂອເວີໂຫຼດຕ່າງໆເນາະ. ອຸປະກອນພວກນີ້ຈະປ້ອນຄ່າໃຫ້ເບື້ອງອິນພຸດ ອິນພຸດເປັນອຸປະກອນອິນພຸດ. ສຳລັບເບື້ອງອອກເພິ່ນເອີ້ນວ່າອຸປະກອນເອົາພຸດ. ອຸປະກອນເອົາພຸດປະກອບມີດອກໄຟສັນຍານເນາະ ແລ້ວກໍມີຄອນແທັກຕ່າງໆເນາະ ເປັນເອົາພຸດເນາະ. ສຳລັບວົງຈອນກໍບໍ່ມີຫຍັງຍາກເນາະ ສຳລັບວົງຈອນມັນເປັນວົງຈອນພື້ນຖານ. ຕົວນີ້ເປັນວົງຈອນທີ່ງ່າຍທີ່ສຸດສຳລັບວົງຈອນການຄວບຄຸມມໍເຕີເນາະ ກໍຄືຈະຕໍ່ໄຟເນາະ 24 ໂວນເນາະ 24 ໂວນກໍຄື 24 ໂວນເນາະ ອອກຈາກ 24 ໂວນກໍຄືມາຫາອຸປະກອນອິນພຸດທັງໝົດເນາະ ເພາະວ່າອຸປະກອນອິນພຸດຕ້ອງການໄຟລ້ຽງຄື 24 ໂວນເນາະ. ເພື່ອຫຍັງເນາະ 24 ໂວນ ແຮງດັນຕ່ຳເນາະ ແຮງດັນຕ່ຳກໍຄືເພື່ອໃຫ້ປອດໄພເວລາເຮົາເຮັດວຽກເນາະ. ເຮົາເຮັດວຽກ ການເຮັດວຽກກັບລະຫວ່າງໄຟແຮງດັນຕ່ຳກັບໄຟແຮງດັນສູງ ການເຮັດວຽກໄຟແຮງດັນຕ່ຳຈະປອດໄພທີ່ສຸດສຳລັບເຮົາເນາະ ສຳລັບຜູ້ປະຕິບັດງານ ກໍຄືເວລາເຮົາມາສຳຜັດກັບພວກນີ້ແຫຼະເນາະ ມັນຈະປອດໄພກວ່າ ແຮງດັນຕ່ຳສາມາດຈັບໄດ້ ເນາະ. ກໍຄືຕໍ່ເຂົ້າມາກວງເລີຍເນາະ ກໍບໍ່ມີຫຍັງເນາະ ເບື້ອງເຂົ້າເນາະ ແລ້ວເບື້ອງອອກເນາະ ເບື້ອງອອກມັນກໍຕໍ່ມາປົກກະຕິເນາະ ຄືມາເຂົ້າຂາ 97 ເນາະ ຂາເຂົ້າ 97 ຂອງໂອເວີໂຫຼດ ອອກ 98 ເນາະ ອອກ 98 ກໍຄືໄປຫາ X7 ເອົາໄປຫາ X7 ກໍຄືໄປຫາອິນພຸດຕົວທີເຈັດ ເອົາໄປຫາອິນພຸດຕົວທີເຈັດເນາະ. ຕົວນີ້ເພິ່ນເອີ້ນວ່າຂາໂອເວີໂຫຼດເນາະ ເປັນຂາ NO ເນາະ ສຳລັບ 97 ແລະ 98 ສ່ວນ 95 ແລະ 96 ເປັນຂາ NC ເນາະ ຫຼືວ່າ normal close ຂາປິດ ເນາະ ເປັນຂາປິດເນາະ ຂາປິດຈະສະແດງສັນຍານເນາະ. ສຳລັບຂາເປີດຈະສະແດງສັນຍານ ຂາເປີດຈະປ່ຽນສະຖານະກໍຕໍ່ເມື່ອວ່າມີການເກີດໂອເວີໂຫຼດ ຫຼືເກີດການຣີເຊັດ ສັນຍານຈະແມບໆ ຄືເມື່ອກີ້ນີ້ເນາະ. ສຳລັບຕົວນີ້ຄືເປັນອອກມາຕົວສີແດງເນາະ ຄືເອົາພຸດເປັນຕົວສີແດງ ກໍຄືມັນຈະແມບໆ ທີ່ເຮົາເຫັນຫັ້ນ. ສຳລັບມາຫາຂາປິດເນາະ ເຂົ້າຂາປິດກໍຄືຄວງມາຫາສະວິດເນາະ ເຂົ້າສະວິດເນາະ ສະວິດເປັນຂາ ມາເຂົ້າຂາເປີດຂອງສະວິດເນາະ ຈະເຂົ້າເບື້ອງໃດກໍໄດ້ເນາະ. ສຳລັບສະວິດເນາະ ເປັນການຕັດຕໍ່ສະພານໄຟທຳມະດາເນາະ ສຳລັບມາເຂົ້າຂາເປີດຂອງສະວິດເນາະ ອອກຈາກ ແລ້ວກໍຄວງມາຫາອີກຂາເປີດຂອງສະວິດໜຶ່ງເນາະ ກໍຄືດ້ານເທິງເຮົາຈະຄວງກັນເບິດ ສັງເກດເຫັນເນາະ. ແລ້ວດ້ານລຸ່ມເນາະ ດ້ານລຸ່ມຂອງອຸປະກອນອິນພຸດນີ້ ເຮົາຈະຕໍ່ເຂົ້າຫາອິນພຸດຂອງ PLC ຂອງເຮົາເນາະ ກໍຄືສະວິດໜຶ່ງເນາະ ເປັນຕົວເປີດ ສະວິດໜຶ່ງເປັນຕົວສະຕັອບບໍເນາະ. ເຮົາສັງເກດເບິ່ງ ຖ້າເຮົາບໍ່ຈື່ ເຮົາມານຳນີ້ເນາະ ສະຕັອບຈະເປັນຂານີ້ເນາະ ກໍຄືສະວິດໜຶ່ງເປັນຕົວສະຕັອບເນາະ ສະວິດສອງເປັນຕົວອອນເນາະ ຫຼືຕົວຣັນ ກໍຄືໄປເຂົ້າເນາະ ແລ້ວກໍອອກຈາກ 95 ອອກຈາກ 96 ອອກຈາກ 98 ຕ່າງໆເນາະ ກໍຄືໄປເຂົ້າພວກນີ້ເນາະ. ສຳລັບ 95 96 97 98 ເນາະ 95 95 ແລະ 96 ນີ້ເປັນພຽງສະວິດທຳມະດາເນາະ ເຮົາຈະເອົາເຂົ້າເບື້ອງໃດກໍໄດ້ເນາະ. ໂດຍປົກກະຕິຈະເຂົ້າຕາມລຳດັບ ກໍຄືເຂົ້າ 95 ຈະອອກ 96 ໂດຍທຳມະດາຂອງມັນເນາະ ແຕ່ວ່າມັນເປັນພຽງສະພານໄຟຕັດຕໍ່ທຳມະດາ ເຮົາສາມາດເຂົ້າຕາມໃດກໍໄດ້ເນາະ. ສຳລັບໂຕນີ້ຄືກັນ 97 ກັບ 98 ເນາະ ໂດຍປົກກະຕິຈະເຂົ້າ 97 ອອກ 98 ເນາະ ກໍຄືເຮົານັບເລກ ເຮົາຈະນັບໜຶ່ງກ່ອນ ຈຶ່ງສອງເນາະ ກໍຄືລັກສະນະດຽວກັນ. ສຳລັບອຸປະກອນເບື້ອງເອົາພຸດເນາະ ເບື້ອງເອົາພຸດ ເຊິ່ງເຮົາຂຽນໂຄດເນາະ ກໍຄືອອກມາເບື້ອງທາງອອກເນາະ ເຮົາຈະຂຽນແມ່ນຫຍັງເນາະ ກໍຄື Y1 Y2 Y3 ເນາະ Y1 ເນາະ Y1 ກໍຄືອອກມາຫາຄອນແທັກເນາະ. ຄອນແທັກຂອງເຮົານີ້ມັນຈະມີຫຼາຍຂະໜາດເນາະ ມີຕັ້ງແຕ່ຄອຍ 24 ໂວນ 110 ໂວນ 220 ໂວນ. ດັ່ງນັ້ນເວລາເຮົາໄປປະກອບ ເວລາເອົາພຸດຕົວຈິງ ເຮົາຕ້ອງສັງເກດເບິ່ງຄອນແທັກຂອງເຮົາວ່າ ຄອນແທັກຂອງເຮົາຫັ້ນ ຄອຍຂອງມັນກິນ 24 ໂວນ ຫຼື 220 ໂວນເນາະ. ບາງຄອຍບາງປະເທດທີ່ເອົານຳເຂົ້າມາຈະເປັນຄອຍ 110 ໂວນ. Y ຂອງອາຈານໃນນີ້ ຕົວໃດວ່າເປັນ Y ຂອງອາຈານ? Y1 Y2 ໂຕນີ້ເນາະ ຢູ່ນີ້ ໂຕນີ້ຄື Y1 ສະແດງຢູ່ນີ້ ເນາະ ສະແດງຢູ່ນີ້ຄື Y1 ເນາະ ດ້ານເທິງນີ້ຄື Y ເນາະ ແລ້ວດ້ານລຸ່ມນັ້ນຄືຄອມ ສັງເກດເບິ່ງຈະມີຄອມ 1 ຄອມ 2 ຄອມ 3 ເນາະ ດ້ານເທິງຈະເປັນ Y1 Y2 Y3. ມັນຈະຄູ່ກັນບໍ່ອາຈານ? ສອງ ແມ່ນແຫຼະເນາະ ມັນຈະໄປຄູ່ກັນເນາະ ກໍຄືຖ້າເຮົາບໍ່ຕໍ່ສາຍຄອມນີ້ເນາະ ມາຂວາງໃສ່ກັບ Y1 ຄືຄອມ 1 ນີ້ນະ ບໍ່ຕໍ່ໄຟມາຫາຄອມ 1 ເນາະ Y1 ຈະບໍ່ມີໄຟອອກເນາະ. ດັ່ງນັ້ນຕ້ອງໄດ້ຕໍ່ໄຟເຂົ້າມາຫາຄອມ 1 ເນາະ ເພື່ອໃຫ້ Y1 ມີແຮງດັນອອກມາເນາະ. ຈາກນັ້ນເມື່ອ Y1 ມີແຮງດັນອອກມາ ມັນຈະອອກມາຫາ K1 ຈະມາຫາຄອນແທັກເນາະ ກໍຄືເຂົ້າຄອນແທັກ. ຄອນແທັກນີ້ຄອຍ 220 ເນາະ ຄືເຮົາສາມາດສະຫຼັບ A1 ກໍໄດ້ ຫຼື A2 ກໍໄດ້ເນາະ. ຖ້າເຂົ້າລາຍເຂົ້າ A1 ເນີດຕ້ອງເຂົ້າ A2. ຄອນແທັກແມ່ນຫຍັງອາຈານ? ຄອນແທັກ ຄອນແທັກກໍຄືສະວິດແມ່ເຫຼັກເນາະ ສະວິດແມ່ເຫຼັກ ໂດຍອາໄສອຳນາດແມ່ເຫຼັກໃນການດູດໂຕນີ້ເນາະ ເພື່ອຕໍ່ສະພານໄຟລະຫວ່າງໄຟສາມເຟສເຂົ້າໄປແລ້ວອອກ. ສະວິດເນາະ ເນາະ ສະວິດ ເນາະ ເປັນສະວິດແມ່ເຫຼັກ. ໂອເຄ ເນາະ ສະວິດແມ່ເຫຼັກ ເມື່ອມີແຮງດັນເຂົ້າໄປ ມັນຈະດູດເຂົ້າເນາະ ເຮັດໃຫ້ຂາຂອງສະວິດຕິດກັນ. ໂອເຄ ໂອເຄ ພໍເຂົ້າໃຈແລ້ວບາດນີ້ ເນາະ ກໍຄືເມື່ອກໍລະນີເນາະ ຊິບໍ່ໄປຮຽນແທກອັນນີ້ອີກບໍ່ນີ້ ຈັກອາທິດໜຶ່ງ? ປັບໃສ່ໂອມ ເຮົາຊິຕັ້ງໃສ່ຫຍັງ ໂວນຫຼືໂອມ? ໂອມເນາະ ເວລາເຮົາວັດແທກທຳອິດເນາະ ສັງເກດເບິ່ງເວລາເຮົາວັດແທກເນາະ ໃນກໍລະນີບໍ່ມີໄຟ ກໍລະນີນີ້ມັນຈະບໍ່ຂຶ້ນເນາະ ສັງເກດເບິ່ງວ່າມັນຈະບໍ່ຂຶ້ນເນາະ ເມື່ອເວລາຄອນແທັກມັນເຮັດວຽກ ຫຼືວ່າ ສະວິດມັນປິດ ບໍ່ເຖິງ ຕົວລຸ່ມ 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 ບໍ່ລົງນີ້ເນາະ ມັນຈະມີສະພານໄຟໄຫຼຜ່ານເນາະ ກໍຄືກະແສໄຟຕົວນີ້ຈະໄຫຼໄປຫາມໍເຕີ ຄັນເງີຂຶ້ນກໍຄືເກົ່າ ເນາະ ຖ້າກໍລະນີມັນຍົກຂຶ້ນເນາະ ມັນຈະບໍ່ມີ ມັນນີ້ເນາະ ມັນຈະບໍ່ຜ່ານເນາະ ກໍຄືລັກສະນະນັ້ນ. ເອົາໄຟສາມເຟສມາເຂົ້ານີ້ອີກບໍ່? ແມ່ນ ເອົາໄຟສາມເຟສມາເຂົ້ານີ້ແລ້ວອອກນີ້ເນາະ ອອກດ້ານເນາະ ຕົວດ້ານນີ້ນີ້ ເມື່ອເວລາມັນເກີດຄວາມຮ້ອນໃຫ້ກັບມໍເຕີ ຕົວຢ່າງມໍເຕີມັນຟືດມັນຫຍັງຫັ້ນນະເນາະ ກໍລະນີວ່າລູກປືນມັນຟືດມັນຫຍັງຫັ້ນນະເນາະ ມັນຈະເກີດຄວາມຮ້ອນຢູ່ມໍເຕີເນາະ ເມື່ອເກີດຄວາມຮ້ອນຢູ່ມໍເຕີ ໂອເວີໂຫຼດຕົວນີ້ທີ່ເຮົາຕັ້ງຄ່າໄວ້ນີ້ເນາະ ມັນຈະເປັນໂຕຕັດວົງຈອນທີ່ເຂົ້າມາລ້ຽງອຸປະກອນທັງໝົດນີ້ ກໍເລີຍຢຸດເລີຍ ເນາະ ກໍຄືກໍເລີຍເຮັດໃຫ້ອຸປະກອນນີ້ບໍ່ເຮັດວຽກ ແລ້ວກໍມໍເຕີກໍຢຸດເຮັດວຽກເນາະ ເພື່ອປ້ອງກັນມໍເຕີບໍ່ໃຫ້ເກີດຄວາມເສຍຫາຍ. ສະແດງວ່າໂຕຄ່າທີ່ເຮົາຕັ້ງໄວ້ ຄວາມຕ້ານໄຟຟ້າມັນຮ້ອນເກີນ. ແມ່ນ ແມ່ນ ມັນຮ້ອນເກີນ ໄຟມັນເກີນຂະໜາດ ແລ້ວມັນຈະຕັດ. ແມ່ນເນາະ ຕັດຕົວນີ້ບໍ່ໃຫ້ ມັນຈະຕັດຕົວນີ້ເນາະ ເວລາເລີ່ມເນາະ ເວລາເລີ່ມ ຈົນກວ່າເມື່ອມັນຕັດແລ້ວ ມັນຈະມີໄຟສີແດງກະພິບເນາະ ໄຟສີແດງນີ້ກະພິບເນາະ ຈົນກວ່າທີ່ເຮົາຈະສ້ອມແປງມໍເຕີເນາະ ສ້ອມແປງມໍເຕີ ແກ້ໄຂມໍເຕີຈຸດທີ່ມັນເກີດບັນຫາຫັ້ນແລ້ວ ຈຶ່ງມາຣີເຊັດຕົວນີ້ໃໝ່. ຣີເຊັດໃໝ່. ແມ່ນຄົນເຮົາຣີເຊັດເອງ. ແມ່ນເນາະ ມາຄືນຄ່າໃໝ່. ອັດຕະໂນມັດໃຫ້ມັນຕັດເອງ ເລີ່ມເອງ. ຖ້າກໍລະນີວ່າເນາະ ມັນຕັດໄປແລ້ວເນາະ ມັນຕັດໄປແລ້ວເນາະ ເຮົາປະໄວ້ໄລຍະເວລາໜຶ່ງເນາະ ເຮົາສາມາດມາຣີເຊັດ ແລ້ວເຮົາສາມາດເດີນເຄື່ອງໄດ້ຄືນ ເນື່ອງຈາກຄວາມຮ້ອນຢູ່ມໍເຕີມັນເລີ່ມຫຼຸດລົງລະເນາະ ແຕ່ໄປໄດ້ໜ້ອຍໜຶ່ງ ຖ້າກໍລະນີມັນເກີດຄວາມຮ້ອນອີກ ມັນກໍຕັດອີກ ຄືລັກສະນະນັ້ນການເຮັດວຽກ. ມັນປ່ຽນເນາະ ຕົວນີ້ແມ່ນບໍ່? ເວລາຈາກອັນນັ້ນມັນຈະເປັນ N. ນີ້ແຫຼະ ຕົວນີ້ນີ້ກໍຄືປົກກະຕິມັນຈະເປັນຂາປິດເນາະ ຂາປິດເນາະ ເມື່ອມັນເກີດການຣີເຊັດເນາະ ເມື່ອມັນເກີດການເຊັດ ໂອເວີໂຫຼດ. ແມ່ນແຫຼະ ມັນຈະກາຍເປັນຂາເປີດ ເມື່ອເປັນຂາເປີດ ໄຟຈະບໍ່ຜ່ານມາຫານີ້ເນາະ. ສະແດງວ່າອຸປະກອນເຮົານີ້ມີບັນຫາແລ້ວ ມັນຈັ່ງ ແມ່ນ ຈັດການແມ່ນບໍ່? ແມ່ນ ອຸປະກອນມໍເຕີຂອງເຮົາມັນມີບັນຫາ. ບໍ່ໄໝ້ກໍແນວໃດແນວໜຶ່ງ. ແມ່ນ. ມັນຈະຕັດຕົວນີ້. ຕົວນີ້ມັນຈະຕັດເນາະ ບໍ່ໃຫ້ມີໄຟມາລ້ຽງນີ້ ແລ້ວກໍອຸປະກອນທັງໝົດຈະຢຸດ. ນີ້ເດ້ ຄືໂອເວີໂຫຼດ ຄືເຫັນບໍ່? ໄຟຜ່ານມັນເດ້. ໂຕທາງ ໂຕສຸດທ້າຍເນາະ ທີ່ໄປຫາ Y1 ເນາະ ກໍຄືມັນຈະຕັດບໍ່ໃຫ້ໄປຫາ Y1 ກໍຄືໃຫ້ມໍເຕີເຮົາຢຸດເລີຍ. ແຕ່ດຽວນີ້ມັນຜ່ານຂາທິດເດ້ໄປນະ. ເພື່ອໂຕຕັດໂຕນີ້ນີ້ ເພື່ອຮັກສາໂຕນີ້ແມ່ນບໍ່? ເພື່ອຮັກສາມໍເຕີຂອງເຮົາ ອໍ ເພື່ອຮັກສາໂຕນີ້ເນາະ. ເມື່ອມັນ ສະແດງວ່າມໍເຕີບໍ່ທັນເປັນຫຍັງ ມີແຕ່ມັນເຕືອນຊື່ໆ. ເອີ ມັນຮ້ອນແລ້ວມັນຕັດ ມໍເຕີເຮົາບໍ່ທັນເຖິງຂັ້ນວ່າໄໝ້ຫັ້ນນະ. ແຕ່ການທີ່ວ່າເຮົາຈະເປັນລັກສະນະໃດ ກໍຄືເຮົາຕ້ອງມີການຕັ້ງຄ່າຢູ່ນີ້ນຳເນາະ ວ່າເຮົາຈະຕັ້ງຄ່າຈັກແອມເນາະ. ມັນຈະມີການຂຽນຢູ່ໃນມໍເຕີໄວ້ເນາະ ວ່າມໍເຕີຂະໜາດນີ້ມັນຕ້ອງຕັ້ງຄ່າເທົ່ານັ້ນແອມເນາະ. ດັ່ງນັ້ນການເລືອກໂອເວີໂຫຼດມາຕິດຕັ້ງຈະຕ້ອງໃຫ້ມັນເໝາະສົມເນາະກັບມໍເຕີ. ຕັ້ງບໍ່ເໝາະສົມກໍລັ່ນຕະຫຼອດເດ້. ເວລາເຮົາຈະວັດແທກນີ້ ເຮົາຕ້ອງຕັ້ງຄວາມຕ້ານທານມັນຫວາ ໂອມນີ້. ເວລາເຮົາຊິເຊັກເນາະ ການວັດແທກຄວາມຕ້ານທານກໍຄືເຮົາເຊັກຕອນທີ່ບໍ່ມີແຮງດັນໄຟເຂົ້າມາ ຕອນທີ່ບໍ່ມີໄຟ. ເມື່ອມີແຮງດັນໄຟມາ ເຮົາຈະຕັ້ງເປັນໂວນເນາະ ໃສ່ໂວນ ຄືວັດແທກແຮງດັນເນາະ. ໂວນມັນຈະມີສອງແບບ ຄືໂວນແຮງດັນກະແສກົງ ແລະ ກະແສສະຫຼັບ. ແຕ່ມິເຕີຂອງເພິ່ນວັດແທກໄດ້ທັງໂວນແຮງດັນກະແສກົງ ແລະ ແຮງດັນກະແສສະຫຼັບ. ດິຈິຕອນ ເນາະ ເປັນແບບດິຈິຕອນ. ຖືວ່າລຸ້ນດີເຕີບເນາະ. ດັ່ງນັ້ນເຮົາຈະວັດແທກລັກສະນະນັ້ນ ກໍຄືວັດແທກໂອມ ກໍຄືວັດແທກຊັອດ ວັດແທກຫຍັງທຳມະດາເນາະ ວັດແທກທາງໄປວ່າມັນໄປຈາກໃສຈາກໃສ. ກໍລະນີຢາກສ້ອມແປງ ຄືໃນກໍລະນີນີ້ ເວລາມັນຊັອດກັນຈັ່ງຊີ້ເນາະ ກໍຄືມັນຜ່ານແລ້ວແມ່ນບໍ່ ມັນຈະມີສຽງເນາະ ແລ້ວມີສຽງເນາະ. ກໍລະນີວ່າເມື່ອວັດແທກນີ້ເນາະ ມັນມາໃສ ມາຫານີ້ເນາະ ເມື່ອເຮົາມາວັດແທກ ມັນບໍ່ຂຶ້ນແມ່ນບໍ່ເນາະ ເນື່ອງຈາກມັນຍັງຄາໃສ ຄາເບຣກເກີ ເບຣກເກີມັນບໍ່ຜ່ານເນາະ. ໂຕນີ້ມັນເປັນວົງຈອນ ມັນບໍ່ທັນເຊື່ອມ ບໍ່ທັນເປີດ ຖ້າເຮົາເປີດຂຶ້ນ ມັນຈະຜ່ານ ກໍຄືລັກສະນະນີ້ ເວລາເຮົາເຊັກເນາະ ວ່າມັນມາຮອດພີ້ແທ້ບໍ່ ເຮົານຳຕາມວົງຈອນເຮົາແລ້ວ ເຮົາມາເຊັກຢູ່ມິເຕີ ວ່າມັນຮອດນີ້ແທ້ບໍ່ ຖ້າຮອດນີ້ແລ້ວ ມັນຈະມີສຽງຂຶ້ນມາແນວນີ້. ເອົາຕົວຢ່າງວ່າມັນອອກຈາກ ຊິໄດ້ໄປຮຽນແທກອາທິດໜຶ່ງ ຈາກນີ້ເນາະ ມັນໄປຫາໃສ ຫາຄອມ ຫາຄອມ ມັນມາແມ່ນບໍ່ ຫາຄອມ ຫາຄອມໜຶ່ງ ຄອມສອງ ຄອມສາມ ມັນມາ ສະແດງວ່າມັນມາຮອດນີ້ແຫຼະ. ແມ່ນ ຕາມວົງຈອນຂອງມັນ. ບັດນີ້ຈາກນີ້ມານີ້ແມ່ນບໍ່? ຈາກນີ້ມານີ້ ມັນໄປໃສ? ອັນນີ້ເອົາເນາະ ເອົາ ຈາກນີ້ມານີ້ເນາະ ເອົາແລ້ວວ່ານີ້ ໂຕນີ້ເປັນເບື້ອງເອົາ ເອົາ ອິນແລ້ວວ່ານີ້ ບັດນີ້ ໂຕນີ້ນີ້ ຍັງບໍ່ເປັນ ອິນພຸດເນາະ ອຸປະກອນທີ່ ບໍ່ ອິນນີ້ເຂົ້າມານີ້ແມ່ນບໍ່? ແມ່ນ ອື່ນກໍເຮັດ ອື່ນກໍເຮັດ ແຕ່ກໍເຂົ້າໄປເລີຍ. ອັນນີ້ເອີ້ນວ່າຫຍັງ ອິນບໍ່ອາຈານ? ບໍ່ ຫຼືເອົາ ໂຕນີ້ທາງອອກ ເອົາບໍ່? ເອົາບໍ່ນີ້ ທາງອອກ. ອຸປະກອນໂຕນີ້ນີ້ ພາກນີ້ນີ້ມັນຈະເປັນສອງອັນເນາະ ພາກນີ້ນີ້ຄືເປັນອຸປະກອນອິນພຸດ ອຸປະກອນ ປ້ອນ ອິນແມ່ນບໍ່ນີ້ນະ? ແມ່ນ ອັນນີ້ກໍອິນອີກ ເຂົ້າມານີ້ກໍອິນ ແມ່ນເນາະ ກໍຄືເປັນອຸປະກອນອິນພຸດເນາະ ເພິ່ນເອີ້ນວ່າອຸປະກອນອິນພຸດ ກໍຄືອຸປະກອນທີ່ປ້ອນເຂົ້າເບື້ອງອິນພຸດ ເອົາພຸດມັນຈະມີສາມໂຕເທົ່ານັ້ນ ໜຶ່ງ ສອງ ສາມ ເນາະ ເອົາພຸດ ໂຕນີ້ເພິ່ນເອີ້ນວ່າເອົາ ຖ້າອອກມາເປັນວາຍນະ ເພິ່ນເອີ້ນວ່າເອົາພຸດທັງໝົດ. ອັນນີ້ອິນ ມາ ເນາະ ມັນຈະເປັນລັກສະນະນັ້ນ ເສັ້ນສັ້ນບໍ່ຕ້ອງໄດ້ເສັ້ນໃດກໍໄດ້ ເຂົ້າໃຈໜ້ອຍໜຶ່ງ. ໂອເຄ ທຸກທ່ານເຂົ້າໃຈບໍ່ ຫຼືຍັງ? ລາວອະທິບາຍຈະແຈ້ງ ແຈ້ງດີ ແຈ້ງດີ ຂອງວົງຈອນທັງເຂົ້າອິນພຸດ ແລະ ເອົາພຸດ.